120 ປີ ຖືວ່າຮັບຕ້ອນ. ຈັ່ງຊັ້ນມີແນວໃດກໍໃກ້ຈະມາແລ້ວເນາະ ພີ່ນ້ອງເນາະ ບັດນີ້ເນາະ. ໂອ້ ຢ່າໄປເຄຍເອົາເດ້ ຈາກເຮືອນເດ້. ເຊີນ ນັ່ງຫຼັງກ່ອນ ພັກຜ່ອນເລັກໆນ້ອຍໆ. ອັນນີ້ຜູ້ເຖົ້າ ເພິ່ນເອີ້ນວ່າຜູ້ເຖົ້າ. ແຮ່ອັນແບກໃສ່ບ່າເດີ ແຮ່ອັນເດີ ແມ່ຄ້ານ ແບກໃສ່ ມອງກໍພາດວ່າ ຢ້ານມັນກໍເລິກກໍໜາມເນາະ ມາຈາກທາງຫຼວງກວາງໄກເນາະ. ເອົາ ສາມຮອບພີ່ນ້ອງ ສາມຮອບ. ອັນນີ້ເອີ້ນວ່າປະເພນີຂຶ້ນເຮືອນໃໝ່ພີ່ນ້ອງ. ບໍ່ໃຫ້ເຮັດຈັ່ງຊີ້ ຢ້ານມັນຫັກ. ອັນນີ້ເຮືອນຫາຮັບຕ້ອນ ເສຍໃຫຍ່ໃຈຈິງ ເພິ່ນເອີ້ນມາແຕ່ເມືອງມັນ. ປ້າ ປ້າ ເປັນຕະຫຼອດໄດ້ ບໍ່ໃຫ້ມາ ມາຂາຍນີ້ ມາຊິໂລເຮີງຕິ ຄັນມາງາມກໍຊື້ກໍເອົາຕິ ຊິໂລເຮີງຫຼາຍ ໄປປູ ປີທັງຫ້າ ປີທັງບໍ່ໄດ້ຫ້າ ຕະຫຼອດກ່ອນກະດຽວໄປ ໃຊ່ ເມືອງນັ້ນເດີ ເມືອງໃນ ຜູ້ຖືສາກແຕ່ບັກແກ້ວໂບແທ້ນີ້ ພວກເປັນສາວເດ້ຫັ້ນ ພວກແຮ່ພວກສອນນີ້ແມ່ນວ່ານີ້ບິນປານໃດຊິວ່າທີ່ໃດ. ຟັງແຕ່ຫູດູແຕ່ຕາ ຄັນພໍອົກພໍໃຈເນາະ ພາລູກ ພາລູກ. ອັນນີ້ມີພ້ອມເລີຍຕົວະເນາະ ວັນນີ້ເນາະ. ລ້າງໄປສອງສາມຄັ້ງທີ່ຜ່ານແລ້ວເນາະ. ໂອ້ຍ ກ້ອນເຂົ້ານີ້ແມ່ນບໍ່ເອົາເດີ ກ້ອນເຂົ້າບໍ່ເອົາເດ້ ຈິມອັນນີ້ ໂຕນີ້ກ້ອນຫຍັງນີ້? ໂອ້ຍ ກ້ອນຊືນ ໂອ້ຍ ກ້ອນຊືນນີ້ແມ່ນເອົາ ໂຕທີສາມ ທີສອງນີ້ ກ້ອນເງິນ ໂອ້ຍ ກ້ອນເງິນແຮງເອົາເດ້ ໂອ້ຍ ໂຕນີ້ເປັນກ້ອນຄຳ ໂອ້ຍ ກ້ອນຄຳແຮງສຸດ ເອົາເບີດ ເອົາເບີດ ປັນກັນແລ້ວບັດນີ້ ປັນກັນໂລດ. ນີ້ ໄປກ່ອນເຂົາວ່າໃຫ້ພິທີກອນເນາະ ກ່ອນເງິນກ່ອນຄຳ ນາຍຫ້ອຍເອົາເບິດ ກ່ອນເຂົາໃຫ້ພິທີກອນເອົາວ່າຊັ້ນ ກ່ອນເງິນກ່ອນທອງກ່ອນຄຳ ໃຫ້ທາງພິທີກອນເອົາເມືອວ່າຊັ້ນ. ເອົາ ເຊີນຂຶ້ນທາງນັ່ງເຮືອນເດີ. ຕອບວ່າໜຶ່ງ ໂອຍ ໄມ່ໄດ້ ຕອບວ່າສອງ ຕອບວ່າສາມ ຕອບວ່າສີ່ ແລ້ວເປັນເສດຖີໃຫ້ພວກຂ້າ ຕອບວ່າຫ້າ ເພາະວ່າຕອນ 5 ໂມງເຊົ້າເມືອ ຕອບວ່າ ບາດຫົກ ບໍ່ມີຄວາມຂັດເຄືອງຈັກຢ່າງ ດອກບາດເຈັດ ໃຫ້ມີອາຍຸໝັ້ນຂວັນຍືນ ເຮືອນຫຼັງນີ້ ເອົາ ໃຫ້ມີອາຍຸໝັ້ນຂວັນຍືນ ເຈັດຫຍັງ ຮອດເຈັດ ເຈັດຫຍັງ ຮອດເຈັດແລ້ວບໍ່ ຮອດເຈັດ ຖ້າບໍ່ໃຫ້ມີຄວາມໂສກເສົ້າໂສກາ ໃຫ້ຢູ່ດີມີແຮງ ຢູ່ດີມີແຮງ ເຢັນ ໃຫ້ເຮືອນຫຼັງນີ້ເນາະ ລະວັງຄຳຄູນເດີ ໂອ້ ສ້າງໄດ້ເຮືອນຫຼັງນີ້ ບໍ່ແມ່ນຂອງຂ້ອຍນະ ມາແຕ່ພວກແຕ່ໄກຂະໜາດໃດ ມາແຕ່ເມືອງໃໝ່ຕະຫຼອດ ພີ່ນ້ອງເຮົາອອກກ່ອນ ນອນກ່ອນ ຖ້ານອນກ່ອນ ເມື່ອຍຫຼາຍແຫຼະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສັມມັນຕາ ຈັກກະວາເລສຸ ອັດຕະລາ ກັດທັນຕຸ ເທວະຕາ ກັດທັງ ເສຖາ ວັນນະກະມະ ເຕ ເສນັງ ວັດຖຸ ວິເສເທ ພົມມາ ຈະຍັນຕຸ ເທວະຕາ ສາ ທີ່ຢູ່ປ່າວົງສາ ອະນຸຍາດ ທີ່ຢູ່ໃກ້ ແລະ ຢູ່ໄກ ເຫຼົ່ານັ້ນ ຜູ້ຂ້າທັງຫຼາຍ ຂໍເຊີນເຈົ້າຜູ້ ພາທະລະໂພ ນະໂມ ພຸດທາຍະ ອິຕິປິໂສ ພະຄະວາ ເລີດສານາເມ ຕາ ແລະ ລູກເຕົ້າ ຂໍໃຫ້ໄດ້ເປັນເຈົ້າ ເປັນໃຫຍ່ແກ່ກວ່າຄົນທັງໂລກລະວ່າ ໂພນານແມ່ນທ້າວສັງເກດ ເປັນໝາກແກ້ວ ວອນເຂົ້າສູ່ຂວັນ ມາເດີ ຂວັນເອີຍ ນາງ ຂວັນເຈົ້າໄປປູກໂພເປັນໝາກ ປູກຜັກພິກໄທຂຽວຫຼາຍ ວ່າໃຫ້ມາວັນນີ້ ວັນນີ້ ວ່າມາເດີ ຂວັນເອີຍ ຄອບຄົວ ແລະ ລູກຫຼານ ເມື່ອລວມແລ້ວແກ້ວ ໃຫ້ເປັນຜູ້ດີນັ້ນ ຂໍໃຫ້ສົມໝັ້ນແລງ ໂດຍລາບທັງ ຂ້ອຍກໍຢາກໄດ້ ມີແຕ່ພໍ່ອ່ອນນີ້ລະ ມັນຫາກບໍ່ໄດ້ເນາະ ມັນເຖົ້າແລ້ວ. ຄືແມ່ພໍ່ອ່ອນເຮົານີ້ຢາກໄດ້ຄືເພື່ອນ ອາຫານຂອງເຮົາເນາະ ແຕ່